ຕາເວັນຈັນເຈາະໝໍຊິຕົກດິນແຫຼະທຸກຄົນ. ນີ້ແຫຼະ ຂ້ອຍກັບເມຍກໍພາກັນອອກມາຫົດຮົ້ວຫົດສວນເນາະ ຢູ່ໄຮ່ຢູ່ນາພີ້ແຫຼະ ຢູ່ປາຍໄຮ່ປາຍນາພີ້ແຫຼະທຸກຄົນເອີຍ. ເຂົາອີ່ແມ່ອີ່ພໍ່ປູກໝາກເຜັດໄວ້ເນາະ ຢູ່ນີ້ປະມານ 100 ກວ່າຂຸມທຸກຄົນເອີຍ. ນີ້ແຫຼະ ວິທີການເອົາດອກເອົານ້ຳກໍໃສ່ໄມ້ຄໍເກາະເດີທຸກຄົນເອີຍ ໃສ່ໄມ້ຄໍເກາະ ເກາະໃສ່ກະຖັງເຮົາເນາະ ຫຼືວ່າເກາະໃສ່ຄຸເຮົາ ແລ້ວກໍຄ່ອຍດຶງຂຶ້ນມາທຸກຄົນ. ນີ້ແຫຼະ ເພື່ອຊິແລ້ວແຕ່ລະຂຸມແຕ່ລະຂຸມ ເພື່ອຊິແລ້ວຫັ້ນທຸກຄົນເອີຍ ຕ້ອງໃຊ້ເວລາເປັນຊົ່ວໂມງຊົ່ວໂມງເນາະ. ໂອ້ ຈັກພວກລາວເຮັດໄດ້ແນວໃດທຸກຄົນເອີຍ ເຮັດທຸກມື້ທຸກຄົນກໍຊິແບບນີ້ແຫຼະເນາະ ຫົດຕອນເຢັນຢ່າງດຽວທຸກຄົນເອີຍ. ນີ້ແຫຼະ ເຮັດທຸກມື້ທຸກເຢັນເລີຍ ເປັນກິດຈະວັດປະຈຳວັນຂອງພວກລາວເລີຍທຸກຄົນເອີຍ. ສຳລັບຂ້ອຍນີ້ ໂອ້ ບໍ່ໄຫວນຳທຸກຄົນເອີຍ. ນີ້ແຫຼະເນາະ ມືຂ້ອຍແຕກໝົດເນາະ ເຮັດຊົ່ວໂມງດຽວທຸກຄົນ. ນີ້ແຫຼະ ຄືວ່າພວກຂ້ອຍກັບເມຍທີ່ວ່າກັບເມືອບອກເມືອບ້ານ ກໍຊິໄດ້ຊ່ອຍແບບເຂົາອີ່ພໍ່ກັບເຂົາອີ່ແມ່ ແບບວ່າໄດ້ຫຼາຍຢູ່ທຸກຄົນເອີຍ. ນີ້ແຫຼະ ຄັນມື້ໃດທີ່ວ່າພວກຂ້ອຍບໍ່ຢູ່ແລ້ວ ກໍຄືວ່າພວກລາວກໍງຽບເຫງົານະທຸກຄົນ. ບໍ່ມີໃຜຊ່ອຍລາວເນາະ ເພາະວ່າບ່າວປອດລາວກໍໄປເຮັດວຽກເຮັດງານຂອງລາວເນາະ. ສ່ວນວ່າເມຍບ່າວປອດກໍເຮັດຫຍັງບໍ່ໄດ້ເນາະ ເພາະວ່າລາວທ້ອງຢູ່ຕອນນີ້ທຸກຄົນເອີຍ. ນີ້ແຫຼະ ຄັນພວກຂ້ອຍເມືອຍາມໃດກໍຄືວ່າຂ້ອຍກັບເມຍຂ້ອຍນີ້ກໍເປັນເສົາຫຼັກໄດ້ເລີຍທຸກຄົນເອີຍ ທີ່ວ່າຊ່ອຍເຫຼືອຈຸນເຈືອພໍ່ແມ່ແບບວ່າໄດ້ຫຼາຍເລີຍພີ່ນ້ອງ. ແຕ່ວ່າມັນເປັນເວລາສັ້ນໆເທົ່ານັ້ນເອງທຸກຄົນເອີຍ ເພາະວ່າບໍ່ແມ່ນຫຍັງດອກ ຍ້ອນຄວາມທຸກຄວາມຈົນນີ້ແຫຼະເນາະ ທຸກຄົນເຮົາກໍດີ້ນລົນໄປຫາເຮັດວຽກທຳງານຢູ່ເມືອງໄທພຸ້ນແຫຼະທຸກຄົນ. ຄັນຄືຈັ່ງຊີ້ແຫຼະ ເຂົາອີ່ພໍ່ອີ່ແມ່ລາວເປັນຄົນທີ່ວ່າມັກປູກມັກອັນນັ້ນນະທຸກຄົນເອີຍ ມັກເຮັດໝົດທຸກຢ່າງທຸກຄົນເອີຍ ຂ້ອຍກໍຍັງຍອມຮັບເລີຍເນາະ. ແຕ່ວ່າຈັ່ງໃດແຫຼະ ເພິ່ນມັກເຮັດເນາະ ເຮົາກໍຕ້ອງເຮັດຕາມຫັ້ນແຫຼະທຸກຄົນ. ຄືວ່າເຮົາມາຈັ່ງຊີ້ ເຮົາກໍຊ່ອຍເຫຼືອແບບວ່າຊ່ຳເຮົາຊ່ອຍໄດ້ທຸກຄົນເອີຍ ເຖິງຊິແມ່ນເປັນເວລາສັ້ນໆຊ່ຳໃດກໍຊ່າງໜຸ່ມກັບເມຍກໍເຮັດນຳພໍ່ນຳແມ່ແບບວ່າເຕັມທີ່ທຸກຄົນເອີຍ. ອີ່ຫຼີ ພໍ່ແມ່ມັກແບບໃດກໍຊ່າງໜຸ່ມກໍເຮັດໃຫ້ແບບຊັ້ນໆແຫຼະທຸກຄົນເອີຍ. ເພາະວ່າຈັ່ງໃດແຫຼະເນາະ ເຮົາຄັນບໍ່ເຮັດນຳພໍ່ນຳແມ່ ຈັກຊິເຮັດນຳຜູ້ໃດທຸກຄົນເອີຍ. ອີ່ຫຼີ ໃຫ້ທຸກຄົນຄິດນຳກັນແບບນີ້ເລີຍທຸກຄົນເອີຍ. ຄືເພິ່ນວ່າແຫຼະເນາະ ຄຸນພໍ່ທໍ່ພູເຂົາກ້າເນາະ ຄຸນແມ່ທໍ່ຟ້າກັບດິນ ພີ່ນ້ອງ.